ໄດ້ມີກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ພາຍໃຕ້ຄຳຂວັນ ເພີ່ມທະວີວຽກງານຕິດຕາມ, ກວດກາໃຫ້ເຂັ້ມງວດຮອບດ້ານ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງເດັດຂາດ, ໂປ່ງໃສ ແລະ ທັນສະໄໝ ເພື່ອການພັດທະນາປະເທດຊາດທີ່ຍືນຍົງ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ໃຫ້ກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສົມບູນ ແລະ ສຳຮອງສູນກາງພັກ, ບັນດາສະຫາຍຮອງປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ, ຮອງລັດຖະມົນຕີ, ປະທານກຳມະການປົກຄອງນະຄອນຫຼວງ, ແຂວງ ແລະ ພາກສ່ວນທີ່ກ່ຽວຂ້ອງ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຕໍ່ເນື້ອໃນຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນ 5 ປີຕໍ່ໜ້າ 2026 ຫາ 2030. ຮ່າງບົດສະຫຼຸບແຜນພັດທະນາວຽກງານກວດກາ 2021 ຫາ 2025 ແລະ ວາງທິດທາງແຜນພັດທະນາ 2026 ຫາ 2030 ແລະ ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການເພີ່ມທະວີການປ້ອງກັນ, ສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍໃນກົງຈັກການຈັດຕັ້ງພາກລັດ ແລະ ສັງຄົມ, ເຊິ່ງເປັນນິຕິກຳທີ່ສຳຄັນຂອງພັກ. ຈາກນັ້ນ, ຜູ້ແທນກອງປະຊຸມຂອງບັນດາກະຊວງ, ອົງການ, ນະຄອນຫຼວງວຽງຈັນ ແລະ ແຂວງ ຍັງໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຢ່າງກົງໄປກົງມາ ຕໍ່ກັບໝາກຜົນຂອງການຈັດຕັ້ງປະຕິບັດວຽກງານຕິດຕາມ, ກວດກາພັກ, ກວດກາລັດ ແລະ ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງໃນໄລຍະຜ່ານມາ, ໄດ້ຍົກໃຫ້ເຫັນຜົນສຳເລັດດ້ານດີທີ່ຕ້ອງສືບຕໍ່ເສີມຂະຫຍາຍ ແລະ ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຈະຕ້ອງໄດ້ເອົາໃຈໃສ່ແກ້ໄຂຢ່າງຈິງຈັງ, ເດັດຂາດໃນຕໍ່ໜ້າ. ກອງປະຊຸມໄດ້ເຫັນດີເປັນເອກະພາບຕໍ່ກັບທິດທາງ, ຄາດໝາຍສູ້ຊົນ ແລະ ມາດຕະການຈັດຕັ້ງປະຕິບັດວຽກງານກວດກາໃນຕໍ່ໜ້າ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ໃນວຽກງານກວດກາໃນຊຸມປີຕໍ່ໜ້າ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ເຊິ່ງໃນບາງຕອນສະຫາຍໄດ້ກ່າວວ່າ, ການກວດກາແມ່ນການຊອກໃຫ້ເຫັນຈຸດດີ, ສິ່ງຕັ້ງໜ້າ ເພື່ອສົ່ງເສີມໃຫ້ເປັນການຕໍ່ຍອດຂອງບົດຮຽນທີ່ດີໃຫ້ກວ້າງອອກໃນພາຍພາກໜ້າ ແລະ ໃນເວລາດຽວກັນນັ້ນ, ເປົ້າໝາຍທີ່ສຳຄັນໜຶ່ງອີກ ແມ່ນກວດໃຫ້ເຫັນຈຸດບົກຜ່ອງ, ການລະເມີດລະບຽບກົດໝາຍທີ່ເກີດຂຶ້ນໃນກໍລະນີຕ່າງໆ, ມັນໄດ້ສ້າງຜົນເສຍຫາຍຫຍັງຂຶ້ນຕໍ່ສ່ວນລວມ, ຕໍ່ການຈັດຕັ້ງ, ຕໍ່ບຸກຄົນ, ລະເມີດສິດທິຂອງປະຊາຊົນ, ສ້າງຜົນກະທົບຕໍ່ສິດ ແລະ ຜົນປະໂຫຍດຂອງປະຊາຊົນໜ້ອຍຫຼາຍປານໃດ. ສິ່ງດັ່ງກ່າວ, ພວກເຮົາມີຄວາມຈຳເປັນຕ້ອງຊອກໃຫ້ເຫັນຜູ້ກະທຳຜິດ, ຊອກໃຫ້ເຫັນສາເຫດຂອງການກະທຳຜິດ, ຊອກໃຫ້ເຫັນສິ່ງຈູງໃຈຂອງບຸກຄົນ ແລະ ການຈັດຕັ້ງທີ່ມີການກະທຳຜິດ, ການລະເມີດແນວທາງ, ການລະເມີດກົດໝາຍໃຫ້ໄດ້. ການກວດກາບໍ່ຄວນມີເຂດຫວງຫ້າມ ແລະ ບໍ່ຄວນໃຫ້ມີຂໍ້ຍົກເວັ້ນ. ເພື່ອໃຫ້ການກວດກາມີປະສິດທິພາບ ແລະ ມີຄວາມສັກສິດ, ອົງການທີ່ຮັບຜິດຊອບວຽກງານນີ້ ຕ້ອງປັບປຸງເນື້ອໃນຮູບການ ແລະ ວິທີການກວດກາໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ, ສືບຕໍ່ກວດກາບັນດາເປົ້າໝາຍທີ່ປະຕິບັດຍັງບໍ່ທັນສຳເລັດໃຫ້ສຳເລັດ, ກວດເຫັນຕ້ອງສະຫຼຸບລາຍງານ ແລະ ສະເໜີທິດທາງແກ້ໄຂໄປພ້ອມ, ກໍລະນີໃດຕ້ອງລົງວິໄນ, ກໍລະນີໃດຕ້ອງສະເໜີໃຫ້ໄອຍະການປະຊາຊົນສັ່ງຟ້ອງສານ, ເມື່ອສັ່ງຟ້ອງແລ້ວ ຕ້ອງຕິດຕາມການດຳເນີນຄະດີໃຫ້ເຖິງກົກເຖິງຮາກ, ຄວນແກ້ໄຂບັນຫາທີ່ຄ້າງຄາທີ່ເຄີຍປະຕິບັດມາ ເຊັ່ນ ຄະດີທີ່ຍັງຄ້າງຢູ່ໃນໄອຍະການກໍຊ້າແລ້ວ, ແຕ່ເມື່ອຄະດີໄປເຖິງສານ ກໍໄປຄ້າງຢູ່ກັບສານ, ບໍ່ຕັດສິນຈັກເທື່ອ. ໃນກໍລະນີສານຕັດສິນແລ້ວ, ການປະຕິບັດຄຳຕັດສິນຂອງສານກໍບໍ່ໄປບໍ່ມາ, ແກ່ຍືດແກ່ຍາວ. ພວກເຮົາບໍ່ສາມາດປະປ່ອຍໃຫ້ສະພາບແນວນີ້ດຳເນີນຕໍ່ໄປໄດ້ອີກແລ້ວ. ເຖິງເວລາທີ່ບໍ່ສາມາດລັງເລ, ຢຸດໆຢ່ອນໆຕໍ່ໄປອີກແລ້ວ. ໃນຂະນະດຽວກັນ, ກໍເອົາໃຈໃສ່ສ້າງ ແລະ ປັບປຸງບັນດານິຕິກຳທີ່ຈຳເປັນກ່ຽວກັບວຽກງານກວດກາ, ຕ້ານການສໍ້ລາດບັງຫຼວງ ແລະ ສິ່ງຫຍໍ້ທໍ້ຕ່າງໆ, ທັງຕ້ອງໂຄສະນາ, ເຜີຍແຜ່ໃຫ້ເລິກເຊິ່ງ ແລະ ທົ່ວເຖິງ, ລວມທັງການເຜີຍແຜ່ຜົນການກວດກາ ແລະ ການແກ້ໄຂຜົນການກວດກາໃຫ້ທົ່ວສັງຄົມໄດ້ຮັບຮູ້, ເຫັນເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງ, ເພື່ອກ້າວໄປເຖິງເຮັດໃຫ້ຄົນມີຈິດສຳນຶກ, ມີຄວາມຊື່ສັດສຸດຈະລິດ ທີ່ບໍ່ກ້າສໍ້ລາດບັງຫຼວງ, ບໍ່ສາມາດສໍ້ລາດບັງຫຼວງ ແລະ ບໍ່ຢາກສໍ້ລາດບັງຫຼວງອີກຕໍ່ໄປ. ແລະ ຂໍສະເໜີວ່າ ອົງການກວດກາ ແຕ່ເທິງລົງລຸ່ມ ກໍບໍ່ເຮັດໃຫ້ເປັນສະໜາມຕໍ່ລອງຈາກອັນຜິດໃຫ້ກາຍເປັນຖືກ. ໃນເວລາດຽວກັນ, ຕ້ອງປັບປຸງອົງການຈັດຕັ້ງໃຫ້ເຂັ້ມແຂງ, ໄປຄວບຄູ່ກັບການປັບປຸງບັນດາອົງການທີ່ເຮັດວຽກຍຸຕິທຳຂອງລັດໃຫ້ເຂັ້ມແຂງ, ປັບປຸງສະພາທະນາຍຄວາມໃຫ້ໂປ່ງໃສ, ເຄັ່ງຄັດຕໍ່ຫຼັກການ, ຫັນເປັນທັນສະໄໝ ແລະ ມີຄວາມຍຸຕິທຳຢ່າງແທ້ຈິງ. ຕ້ອງເດັດດ່ຽວແກ້ໄຂພະນັກງານກວດກາທີ່ລະເມີດລະບຽບວິໄນ ແລະ ຕ້ອງກໍ່ສ້າງ ແລະ ໃຫ້ໂອກາດພະນັກງານທີ່ຊື່ສັດບໍລິສຸດ, ປົກປ້ອງພະນັກງານທີ່ເປັນແບບຢ່າງທີ່ດີ, ເສຍສະຫຼະເພື່ອວຽກງານ ແລະ ເພື່ອສ່ວນລວມໃຫ້ໄດ້, ບໍ່ໃຫ້ຖືກປັດເຂ່ຍອອກ, ຕ້ອງປ້ອງກັນ ແລະ ສົ່ງເສີມ.